ໂບຮ້ອງເດ ໂບຮ້ອງເດ ໂບ ໂບຮ້ອງນັ້ນ. ໂຕແບເດ ແບຮ້ອງເດ ແບະ ແບະລະແຍ່ລີ້ນຫັ້ນ. ໂຕເປັດຮ້ອງເດ ໂຕເປັດ ໂຕເປັດ ໂຕເປັດຮ້ອງເດ ຈາບ ຈາບ. ເອີ ເກັ່ງເດີ. ໂຕໄກ່ເດ ໂຕໄກ່ຮ້ອງເດ ໄກ່ ໄກ່. ໂຕໝາຮ້ອງເດ ມົງ. ເກັ່ງ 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 ເກັ່ງ. ຕອນນີ້ລູກຄ້າກະມານັ່ງກິນຕຳຮອບດຶກທຸກຄົນ ເຕັມຮ້ານເລີຍ ໂຕະເຕັມ ຍັງບໍ່ເຕັມ ຍັງໂຕະຫີນ ເຄື່ອງເບິດ. ພໍດີເຂົາເຈົ້າສັ່ງເນາະ ໂຕະໜຶ່ງນີ້ສັ່ງສາມສີ່ຄົກພຸ້ນນະທຸກຄົນ ເຄື່ອງພໍດີເບິດ. ຕອນນີ້ວ່າຊິປິດຮ້ານລະເນາະ ພວກອັນໃຫ້ລູກຄ້າອອກລະກະຊິປິດຮ້ານລະ ເພາະວ່າເຄື່ອງເບິດລະ ບໍ່ມີຫຍັງຂາຍໃຫ້ເຂົາເຈົ້າລະ ທະລອກທະເລກະເບິດ. ເຈົ້າເຫັດຕາບ ເຈົ້າເຫັດປວກ ຄືວ່າຫຼາຍນີ້ ແມ່ຊື້ຈັກຖົງແມ່? ຊື້ໂລໜຶ່ງ. ໂລເທົ່າໃດ? ໂລລະແສນ. ໂຕບານເນາະ ໂຕບານນີ້ໂລລະແສນ ເຂົ້າໂຕ ໂຕຈູມ 200,000 ຈູມຫັ້ນໂລ. ຂົ້ວໝາກຖົ່ວດິນ. ມື້ນີ້ວ່າຊິບໍ່ເປີດຮ້ານລະ ແຕ່ວ່າລູກຄ້າພັດອັນ ທັງໂທທັງມາຊື້ຢູ່ໜ້າຮ້ານ ເປີດໃຫ້ແດ່ ເປີດໃຫ້ແດ່ ກະເລີຍໄດ້ເປີດ. ເປີດແລ້ວກະຕໍ່ ຕໍ່ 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 ສຸດທ້າຍກະບໍ່ໄດ້ປິດຊ້ຳ. ຕອນນີ້ກະຊອຍເຄື່ອງແລ້ວລະທຸກຄົນ ແພັກເຄື່ອງແລ້ວຈ້ານີ້. ອັນນີ້ແມ່ນຕຳອັນປະເພດເສັ້ນ ຕິງເຮັດໄດ້ຈັກຖົງວະ? 10 ຖົງ 10 ເນາະ ເຮັດມື້ຕໍ່ມື້ນະ. ອັນນີ້ແມ່ນອັນຕຳຕ່ອນໄດ້ສອງ ສີ່ ຫົກ ຫົກຖົງ ເປັນ 16 ຄົກ. ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວຊານ. ຫາກະໄປສະຜົມມາແລ້ວມື້ກີ້ເນາະ ພໍດີຝົນຕົກ. ທີ່ຈິງມັນກະຕົກແຕ່ດົນແລ້ວແຫຼະ ມັນຕົກແບບປ່ອຍໆຫັ້ນນະ ຕອນນີ້ຕົກແຮງເລີຍຕອນນີ້ນະ. ໃຄແຕ່ໄປສະຜົມມາແລ້ວລະ ຝົນຕົກແຮງ ນັ່ງເຝົ້າຮ້ານ ໄດ້ຂາຍຊ່ວງຕອນສວຍຫັ້ນມາເລີຍລະ. ໄດ້ຊ່ວງ 12 ໂມງເນາະ. ໂອ້ຍ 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 ຕຶງ ສະບາຍດີ ສະບາຍດີແນວໃດ? ສະບາຍດີ ມາ ໄດ້ຂາຍຊ່ວງສວຍໆຫັ້ນມາ ແລ້ວກະແບບລູກຄ້າຈະແບບມາບາດດຽວ ແລ້ວກະອັນແບບເຂົ້າພ້ອມກັນບາດດຽວຫັ້ນນະທຸກຄົນ. ຫັ້ນແຫຼະ ແລ້ວ ອຸ້ຍ ພໍດີ 3-4 ໂມງ 4 ໂມງ 5 ໂມງລະບໍ່ມີລູກຄ້າ ກະເລີຍວ່າອອກໄປສະຜົມ. ດີແຕ່ສະຜົມມາແລ້ວລະ ຝົນແຮງ. ຕອນອອກໄປຫັ້ນກະຝົນອັນລິນ ຝົນປ່ອຍໆຢູ່. ເຈົ້າໄປໃສມາ? ໂບຮ້ອງເດ ໂບຮ້ອງເດ ໂບ ໂບຮ້ອງນັ້ນ. ໂຕແບເດ ແບຮ້ອງເດ ແບະ ແບະລະແຍ່ລີ້ນຫັ້ນ. ໂຕເປັດຮ້ອງເດ ໂຕເປັດ ໂຕເປັດ ໂຕເປັດຮ້ອງເດ ຈາບ ຈາບ. ເອີ ເກັ່ງເດີ. ໂຕໄກ່ເດ ໂຕໄກ່ຮ້ອງເດ ໄກ່ ໄກ່. ໂຕໝາຮ້ອງເດ ມົງ. ເກັ່ງ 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 ຫັ້ນນະ. ຄັນອາລົມດີແລ້ວແມ່ນບອກເຮັດຫຍັງກະເຮັດເບິດນີ້ນະ ເນາະ. ອາລົມດີແລ້ວບອກເຮັດຫຍັງກະເຮັດເບິດເດີ ເຕີງນີ້ນະ. ຍ່າງບໍ່ຢູ່ບໍ່ເຊົາ ຍ່າງໄປຮອດທາງລົດຍ່າງອັນຊິຕົກແຕ່ອັນນີ້ ຕ້ອງໄດ້ເບິ່ງຕະຫຼອດ ແບບແປັບດຽວໜຶ່ງບັກໄວໆນະ ຄັນຍ່າງຫັ້ນນະ. ອັນນີ້ຝົນຕົກ ລູກຄ້າກະຊິມາບໍ່ໄດ້ເນາະ. ຖ້າເບິ່ງອີກຈັກໜ້ອຍເນາະ ຄັນວ່າຝົນຍັງບໍ່ເຊົາຕົກ ກະມື້ນີ້ກະຄືຊິໄດ້ປິດໄວ ປິດຮ້ານໄວ. ແບບແຕ່ລະມື້ມັນຂາຍບໍ່ຄືກັນນະ ບາງມື້ໄດ້ຂາຍຕອນສວຍຫັ້ນນະ. ແບບສ່ວນຫຼາຍນະທຸກຄົນ ລູກຄ້າຈະມາພ້ອມກັນເນາະ ກະຄືນັດກັນມາເລີຍຊີ້ນະ. ແລ້ວບາງທີໄດ້ຂາຍຕອນສວຍ ບາງທີກະໄດ້ຂາຍແບບຕອນແລງ ແບບຈັ່ງຊີ້ ຮອດຈັ່ງຊີ້ເນາະ ແບບມາແລ້ວກະມາພ້ອມກັນບາດດຽວ. ຄັນອັນໄດ້ຂາຍຕອນສວຍແລ້ວກະຕອນແລງຫັ້ນບໍ່ປານໃດ ຄັນໄດ້ຂາຍຕອນແລງແລ້ວຕອນສວຍບໍ່ປານໃດ. ແນ່ ໄປອີກລະ ໄປອີກລະ. ນີ້ຫຍັງ? ເບິ່ງຝົນຕົກຫວາ? ຕ້ອງເບິ່ງຝົນຕົກ. ໂອ້ ບໍ່ເຄີຍເຫັນ. ເອົາ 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 ມັນຊິຕົກຫັ້ນນະ. ໂອ້ຍ ບາຍບາຍ ບາຍບາຍ ຈຸບລາເດີ້. ຫວາຍ ຊ່າງມັນເດ້ເນາະ ຊ່າງມັນເດ້. ທຸໆ ແນວໃດ? ທຸໆ ທຸ ເອີ ເອີຍ ເກັ່ງແທ້ຫວາ. ຂໍແດ່ ຂໍແດ່ ແນວໃດ? ຂໍແດ່ ຂໍແດ່ ເຮັດແນວໃດ? ແນວນັ້ນ. ອ້າຍ ເກັ່ງແທ້ເດ້. ຍິ້ມຫວານແດ່ ຍິ້ມຫວານແດ່ ຍິ້ມຫວານ ຍິ້ມຫວານໃຫ້ເລີຍ. ຫຸບປາກອີກ. ຍິ້ມຫວານແດ່ ຍິ້ມຫວານແດ່ ຍິ້ມຫວານແດ່ເດີ. ຍິ້ມຫຸບປາກ ຍິ້ມເຫັນແຂ້ວສອງເຫຼັ້ມເລີຍ ສີ່ເຫຼັ້ມເນາະ ແມ່ນສອງເຫຼັ້ມ. ຝົນຕົກແບບນີ້ລະແມ່ນຢາກນອນເດີທຸກຄົນ. ອາຍາຍາຍາ. ຝົນຕົກຫຼິ້ນນອນຮົ່ມຜ້າເນາະ ຄັກດີ. ເຊົາໆ ເຊົາມື້ໜຶ່ງລະກະຕົກ ເຊົາມື້ໜຶ່ງລະກະຕົກ. ປ້າມ ອັນ ເບິ່ງອັນພູແມທຸກຄົນ. ດຽວຊິປິ່ນກ້ອງຫຼັງໃຫ້ເບິ່ງ. ເບິ່ງໜ່ວຍພູ ໝອກເຕັມເລີຍ. ປ້າ ຄືວ່າງາມໆ. ເບິ່ງອັນຢູ່ກ້ອງຫັ້ນບໍ່ເຫັນເນາະ ເຫັນແຕ່ຂີ້ເຟືອ ເຫັນແຕ່ອັນໝອກ ເຫັນແຕ່ເມກ ເຫັນແຕ່ໝອກຫັ້ນນະ. ແຕ່ວ່າເບິ່ງຕົວຈິງແບບງາມໆ ແລະ ຄືຢູ່ໜັງຈີນເລີຍ ຄືໝອກຢູ່ໜັງຈີນເລີຍນະ. ເບິ່ງ ລອງຖ່າຍເບິ່ງມຸມສູງນີ້ ແບບມັນມີອັນ ມີພູ ແລ້ວກະມີໝອກ ມີໝອກບາງໆ ໂອ້ ບໍ່ບາງ ອັນໜາໆ ເລີຍເນາະ. ໜັງຈີນວ່າຊັ້ນ. ມາເງາະເບິດລະ. ອີ່ແມ່ແມ່ນອັນ ແມ່ນໄປໃຫ້ອັນປ້າຢູ່ວຽງ ນ້ອງສາວເມືອວຽງເນາະ ແມ່ນໄປໃຫ້ປ້າຢູ່ວຽງເບິດເລີຍ ເຫຼືອແຕ່ມະຫຍ່ອມມະຫຍ່ຽມນີ້ແຫຼະ. ເຂົາເຈົ້າມາກິນຕຳ ເຂົາເຫັນເຂົາກະແມ່ນກິນເບິດລະ. ອັນມະເງາະເຕັມຕະຫຼາດເລີຍ ມະເງາະນະ. ແຕ່ກີ້ເຂົາເຈົ້າຂາຍໂລ 30 ດຽວນີ້ຫັ້ນໂລ 20000 ກີບ. ໄຕ້ໄຟກໍ ເຄື່ອງດື່ມເຕັມ ແຊ່ໄວ້ລຽບຮ້ອຍລະ. ເຮີ້ຍ ເດ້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  ຍ່າງໄດ້ລະ ໄດ້ບໍ່ ຍ່າງໄດ້ລະ ບໍ່ເກັ່ງໆ ອັນຍ່າງເລາະຫັ້ນ ຍ່າງອອກມາຕະຫຼອດ ນີ້ໄດ້ຊິຍ່າງອອກໄປນອກ. ໃຄແຕ່ເພິ່ນມັກໃສ່ເກີບ ໃສ່ເກີບແດ່ ໃສ່ເກີບແດ່ ໃສ່ເກີບດູ ເຕີງ ນີ້ ເອົາ ເອົາ ໃສ່ເກີບໄວ້ ເອົາເກີບມາໄວ້ ເຮີ້ຍ ເອົາຄັນ ເຢິງ ຕາຫຍັງ ເອົາເກີບມາໃສ່ແມ ເຮີ້ຍ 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 ຊິເລາະໄປໃສ? ຝົນຕົກນີ້ ເລາະໄປໃສ? ເມື່ອກີ້ນີ້ລູກຄ້າກໍເຕັມໂຕະເລີຍ ໂຕະຫີນກໍເຕັມ ໂຕະຢູທູບກໍເຕັມ ຊ່ວງຕອນສວຍ. ໄປ ໄປ ເຂົ້າໄປໃນຊະ ໄດ້ເອື້ອນລະ ເອື້ອນລະກະຕົກ ເອື້ອນລະກະຕົກ. ນັ່ງຢູ່ນອກເບິ່ງອີກຈັກໜ້ອຍ ຮອດ 6-7 ໂມງບໍ່ ຝົນບໍ່ເຊົາ ມີລູກຄ້າລະກະຊິປິດຮ້ານລະ ມື້ນີ້ຊິປິດໄວ ປິດລະກະກຽມເຄື່ອງຂາຍພຸ່ງນີ້ຕໍ່. ຕອນນີ້ລູກຄ້າກະມານັ່ງກິນຕຳຮອບດຶກທຸກຄົນ ເຕັມຮ້ານເລີຍ ໂຕະເຕັມ ຍັງບໍ່ເຕັມ ຍັງໂຕະຫີນ ເຄື່ອງເບິດ ພໍດີເຂົາເຈົ້າສັ່ງເນາະ ໂຕະໜຶ່ງນີ້ສັ່ງສາມສີ່ຄົກພຸ້ນນະທຸກຄົນ ເຄື່ອງພໍດີເບິດ. ຕອນນີ້ວ່າຊິປິດຮ້ານລະເນາະ ພວກອັນໃຫ້ອັນລູກຄ້າອອກລະກະຊິປິດຮ້ານລະ ເພາະວ່າເຄື່ອງເບິດລະ ບໍ່ມີຫຍັງຂາຍໃຫ້ເຂົາເຈົ້າລະ ທະລອກທະເລກະເບິດ. ໂຕລະສີ່ຫ້າຄົກເນາະ ມີແຕ່ໄດ້ນັ່ງເຝົ້າ ອັນ ຕອນນີ້ແມ່ກະນອນໝົດລະ ນອນໝົດລະ ເຫຼືອແຕ່ຕິກເຝົ້າຜູ້ດຽວ. ມືດໆ ມື້ນີ້ ໃຄແຕ່ຝົນບໍ່ຕົກເນາະ ຝົນບໍ່ຕົກ. ຄັນວ່າຝົນຕົກນີ້ ໂອ້ຍ ຂີ້ຄ້ານມ້ຽນເຄື່ອງ ບໍ່ແມ່ນຫຍັງດອກ ຂີ້ຄ້ານມ້ຽນເຄື່ອງ ແບບອາຍຸອາຍະຫັ້ນນະ. ຕອນນີ້ລູກຄ້າອອກເບິດລະທຸກຄົນ ມ້ຽນເຄື່ອງ ມ້ຽນໂຕະຫຍັງເນາະ ດຽວຊິມ້ຽນອັນເຄື່ອງ ມ້ຽນໂຕະ ມ້ຽນສາດຢູທູບແລ້ວ ລະຊິໄປມ້ຽນເຄື່ອງຢູ່ຮ້ານອີກ. ແຕ່ລະມື້ແບບນີ້ແຫຼະ ໄດ້ຂົນເຂົ້າຂົນອອກ ສາດນີ້ກະໄດ້ກູ້ອີກເດ້ ສາດນີ້ນະ. ຄັນບໍ່ກູ້ລະ ຕຸກໄກ່ນີ້ ຕື່ນເຊົ້າມາລະແມ່ນຕຸກໄກ່ມາອຶໃສ່ ຕຸກໄກ່ມັນຂີ້ໃສ່ ຫຼືວ່າຕຸໝາມັນນອນຫັ້ນນະ. ໂອ້ ຕ້ອງໄດ້ອັນ ກູ້ເຂົ້າກູ້ອອກຢູ່ ຮ້ານຄືກັນກະໄດ້ຂົນເຂົ້າຂົນອອກ ເມື່ອຍນະ. ຕອນເຊົ້າກໍໄດ້ຂົນອອກ ຕອນແລງກໍໄດ້ຂົນເຂົ້າ ມີແຕ່ແນວຂົນ. ເລັກກະຊອຍ ເພີ່ມນ້ຳໜັກ. ຕອນນີ້ກຳລັງເພີ່ມນ້ຳໜັກຢູ່ ຢາກບໍ່ຢາກກໍຕ້ອງກິນ. ທີ່ເຄີຍກິນອັນເລັກກະຊອຍໄດ້ແບບໂຕລົດອໍຣິຈິນອລຫັ້ນນະ ແຕ່ຮູ້ສຶກວ່າໂຕນີ້ມັນກິນບໍ່ໄດ້ ແລ້ວມັນບໍ່ມັກຫັ້ນນະ. ຄັນວ່າແຊ່ແຂງກິນນະ ແຊບຢູ່ໂຕນັ້ນ. ຄັນໃຫ້ດູດກິນຊີ້ແລ້ວມັນເປັນແນວໃດ ບໍ່ຢາກ ບໍ່ມັກ. ເຄີຍກິນໂຕນັ້ນ ແຕ່ຕອນນັ້ນນະ ນ້ຳໜັກທີ່ຂຶ້ນ ກິນທຸກມື້ເລີຍ ແຕ່ລະມື້ຫັ້ນກິນສອງປ໋ອງ ສາມປ໋ອງ ເຊົ້າສວຍແລງເລີຍນະ. ແລ້ວກະກິນອັນເລັກກະຊອຍແລ້ວລະ ກິນອັນເຕົ້າຫູ້ ເຕົ້າຫູ້ສວຍແລງ ສວຍແລງ ເຊົ້າກໍບໍ່ແມ່ນ ເຮົາບໍ່ໄດ້ກິນຕອນເຊົ້າ. ແບບມື້ໜຶ່ງທີ່ຕ້ອງໄດ້ກິນເຕົ້າຫູ້ກັບເລັກກະຊອຍ ແລ້ວນ້ຳໜັກຂຶ້ນຊີ້ນະ. ແລ້ວບາດນີ້ແຫຼະ ເພາະວ່າຕິກເປັນຄົນທີ່ນ້ຳໜັກຂຶ້ນຍາກ ແລະ ນ້ຳໜັກລົງງ່າຍເນາະ ຈ່ອຍງ່າຍແຕ່ຕຸ້ຍຍາກຫັ້ນນະເນາະ. ແລ້ວມັນຢາກບໍ່ຢາກກໍໄດ້ກິນໃສ່ ເພາະວ່າເຮົາກິນເຂົ້າບໍ່ຕົງໂມງແດ່ນະ. ຕອນນີ້ຊ່ວງນີ້ຂຶ້ນນ້ຳໜັກ ຖ້າເບິ່ງມັນຊິຂຶ້ນບໍ່. ພະຍາຍາມກິນເລັກຕາຊອຍ ກິນນົມແບບທີ່ມັນມີໂປຣຕີນ ມີໄຂມັນອັນໃດໃສ່ນະ. ແຕ່ທີ່ຈິງຫັ້ນມັກອັນນົມບີທາເກັນເດ້ ມັກກິນນົມປ່ຽວຫັ້ນນະ ມັກກິນນົມສົ້ມ ແຕ່ວ່າແຮ່ງກິນແຮ່ງຊິຈ່ອຍ ກໍເລີຍວ່າພະຍາຍາມຊອກກິນອັນນົມທີ່ມີໄຂມັນ ນົມທີ່ມີໂປຣຕີນຫັ້ນໃສ່. ເອົາ ດຽວມ້ຽນຮ້ານກ່ອນທຸກຄົນ ມ້ຽນຕູບກ່ອນ ມ້ຽນຕູບ ມ້ຽນຮ້ານ ມ້ຽນເຄື່ອງກ່ອນ. ເມື່ອຍແຕ່ລະມື້ ເມື່ອຍຕຳແລ້ວ ລະຍັງມາເມື່ອຍມ້ຽນເຄື່ອງນີ້ນະ ເມື່ອຍ ເມື່ອຍ ຈົ່ມ ມີແຕ່ໝາເປັນໝູ່. ບາງມື້ ອັນ ມື້ວານ ຄືມື້ວານເນາະ ແມ່ນມື້ວານ ມື້ຊືນເນາະ ມື້ວັນສິນຫັ້ນນະ ມ້ຽນເຄື່ອງເອງ ມ້ຽນເຄື່ອງຄົນດຽວລະ ແບບຮູ້ສຶກວ່າຄືມີຄົນເບິ່ງ ແລະ ຄືໄດ້ຍິນສຽງອີ່ຫຍັງຫັ້ນນະ ຕາຢ້ານ ຕາຢ້ານ. ມື້ນີ້ກໍເລີຍແບບເປີດປະຕູປະໄວ້ ຢ້ານເດ້ ແຕ່ເທື່ອແມ່ນອັດປະຕູລະຊັ້ນ. ມ້ຽນກ່ອນ ກິນນົມແລ້ວລະມ້ຽນ. ຕື່ນມາມື້ໃໝ່ທຸກຄົນ ຂົ້ວໝາກຖົ່ວດິນ. ມື້ນີ້ວ່າຊິບໍ່ເປີດຮ້ານລະ ແຕ່ວ່າລູກຄ້າພັດອັນ ທັງໂທທັງມາຊື້ຢູ່ໜ້າຮ້ານ ເປີດໃຫ້ແດ່ ເປີດໃຫ້ແດ່ ກໍເລີຍໄດ້ເປີດ. ເປີດແລ້ວກໍຕໍ່ໆໆໆ ສຸດທ້າຍກໍບໍ່ໄດ້ປິດຊ້ຳ. ໄປຫາກໍໄປຕະຫຼາດມາມື້ກີ້ນີ້ ຊື້ຖົ່ວດິນມາຂົ້ວເອງນີ້. ສຸດແລ້ວນີ້ໃຫ້ຄູນຸດຂົ້ວໃຫ້ ແຕ່ໃຫ້ເຂົາເຈົ້າຂົ້ວໃຫ້ກໍເກງໃຈເນາະ ເອົາມາຂົ້ວເອງລອງເບິ່ງ ເພາະວ່າເຄີຍຂົ້ວໃຫ້ແມ່ນອັນ ມັນຂົມຫັ້ນນະ. ແມ່ໄວ້ໄຟອ່ອນໆ ລອງເບິ່ງ. ແຈ່ວເຫັດຕາບ ແຈ່ວເຫັດປວກ. ຄືວ່າຫຼາຍນີ້ ແມ່ຊື້ຈັກຖົງແມ່? ຊື້ໂລໜຶ່ງ. ໂລເທົ່າໃດ? ໂລລະແສນ. ໂຕບານເນາະ ໂຕບານນີ້ໂລລະແສນ. ເຂົາໂຕ ໂຕຈຸ່ມ 200,000. ຈຸ່ມຫັ້ນໂລ 200,000 ເພິ່ນຂົ້ວຈົນນັ້ນໄໝ້ໝໍ້. ປີ້ງກໍຫອມ ແຕ່ວ່າຮູ້ສຶກວ່າມັນຂິວເນາະ ປີ້ງນະ. ຂົ້ວມາຕຳແຈ່ວນີ້ແຊບກວ່າ ທັງເອາະ ທັງແກງ ທັງເຮັດແຈ່ວ. ບໍ່ໄດ້ເປັນຊອກເດ້ ຄືວ່າເຫັນອັນເອື້ອຍອູ້ໄດ້ ກໍໄດ້ເພິ່ນໄປຊອກໜໍ່ແລ້ວ ເພິ່ນອັນເຫັນອັນຕາບເຫັດປວກເນາະ ເຫັດຕາບເຫັດປວກ. ຕອນນີ້ແມ່ນໂຕະນ້ອງສາວຍັງນັ່ງກິນຢູ່ ລູກຄ້າອອກເບິດແລ້ວ ຍັງແຕ່ໂຕະນ້ອງສາວ. ຂົ້ວຖົ່ວດິນ ຂົ້ວແບບນີ້ຮູ້ສຶກວ່າແຊບກວ່າ ມັນກະຫອມຫັ້ນນະ. ຄັນຊື້ໂຕອົບຫັ້ນ ມັນຂິວ ມັນມັກຂິວ. ອຸ້ຍ ກໍເລີຍວ່າປ່ຽນເອົາແນວດິບມາຂົ້ວເອົາ. ເຫັນຄູນຸດຂົ້ວແບບນີ້ແຫຼະ ແບບໄດ້ຄົນຕະຫຼອດເລີຍ ແຕ່ວ່າລາວຈະໃຊ້ຕະຫຼິວສອງອັນ. ອັນນີ້ເອົານ້ຳມັນໃສ່ໜ້ອຍໜຶ່ງ. ຂົ້ວຈົນມັນຫອມພຸ້ນແຫຼະເນາະ. ປ້າ ອັນນີ້ແມ່ນຂົ້ວກະປູທຸກຄົນ ປູນາເນາະ ແມ່ນປູຫີນ. ອັນນີ້ແຈ່ວເຫັດປວກ ອັນນີ້ອ່ອມບອນ ອັນນີ້ແມ່ນສັ່ງມາ ສັ່ງໄທວັງຫຼວງມາ ອ່ອມບອນກັບເອາະກະປູ. ຂົ້ວກະປູ ມີແຕ່ແນວແຊບໆ ເຂົ້າແລງມື້ນີ້. ອັນນີ້ໝາກນາວ ອັນ ຍາຍເປັນແກ້ວມາແຕ່ວຽງຈັນ ປ້າເອົາມາໃຫ້ມາຝາກ ເພາະວ່າເຮືອນລາວ ໄມ້ລາວບໍ່ຈັກ ເຮືອນລາວມີຕົ້ນໝາກ ອັນນີ້ເດ້ ຕົ້ນໝາກນາວ. ໂອ້ ຄືຊິໄດ້ຄົນຕະຫຼອດເດ້ເນາະ. ເລີ່ມປ່ຽນສີແລ້ວ ແບບສີມັນແດງກວ່ານີ້ຫວາ ຈຶ່ງສຸກນີ້ນະ. ຄືວ່າມະນຸດວ່າປະໄວ້ ມັນຮັກອັນກອບອີ່ຫຍັງ. ຍັງບໍ່ທັນໄດ້ດອກ. ຍັງຫວາ ໄດ້ຄົວອີກ ດົນເຕີບອີກເນາະ. ກໍເກືອບໄໝ້ທຸກຄົນ ຢາກອອກຂົມໆໜ້ອຍໜຶ່ງດຽວນີ້ນະ ວ່າລະ ຊີມເບິ່ງແຕ່ເທື່ອຄືວ່າ ຊີມເບິ່ງຈັກເທື່ອກໍຄືວ່າບໍ່ສຸກຫັ້ນນະ ຄົວໄປຄົວມາລະ ຄືວ່າເຫັນມັນເປັນດຳໆນີ້ແຫຼະ ກໍເລີຍເອົາອອກ ຄືເກືອບຂົມ ແຕ່ກໍໄດ້ຢູ່ ໄດ້ຢູ່. ໂຕນ້ອງສາວຍັງບໍ່ອອກປານນີ້ ແຕ່ວ່າຕອນນີ້ຫັ້ນກຳລັງຊິມ້ຽນຮ້ານລະ ມ້ຽນເຄື່ອງໝົດລະ. ເຄື່ອງອັນນີ້ຕິກຊິເອົາໄວ້ກ້ອງນີ້ ເອົາໄວ້ອັນແກັດນີ້ເນາະ ໄວ້ຖັງໂຟມນີ້. ມ້ຽນລະ ເພາະວ່າຕອນນີ້ມັນ 10 ໂມງເຄິ່ງ ຊິ 11 ໂມງລະ ຊິໄດ້ໄປກຽມເຄື່ອງຂອງສົດເນາະ ຈະໃຫ້ໃສ່ຖົງເປັນແພັກ ເປັນຖົງ ເປັນຖົງໄວ້ຫັ້ນນະ ໄວ້ຂາຍມື້ອື່ນ. ແວະມາຖ່າຍເລັກໆນ້ອຍໆໃຫ້ເບິ່ງ. ເມື່ອກີ້ນີ້ກໍຕຳໃຫ້ລູກຄ້າໄປແລ້ວເນາະ ຕຳຄົກສຸດທ້າຍແລ້ວກໍເລີຍວ່າຊິປິດເລີຍຊະ ເດິກລະ. ກຽມເຄື່ອງມື້ອື່ນທຸກຄົນ ຊິຕົ້ມ ຊິສັບຕີນໄກ່ຕົ້ມ ແລ້ວກະຊອຍໝຶກຊອຍຫຍັງໄວ້ຫັ້ນແຫຼະ ຮອດດອກ ລູກຊີ້ນ ຈະແພັກໃສ່ຖົງໄວ້ຫັ້ນນະ ມື້ອື່ນມັນຈຶ່ງອັນ ໂອ້ຍ ບໍ່ໄດ້ໄປເອົາຂາຕັ້ງກ້ອງມາ ເພາະວ່າຕອນນີ້ຍັງມີອັນໂຕນ້ອງສາວກິນຢູ່. ອັນສັບຕີນໄກ່ແລ້ວ ແລ້ວກໍຊິມາຊອຍໝຶກທຸກຄົນ ໝຶກກອບ ມີໝຶກກອບ ແລ້ວກໍມີຄາງໝຶກເດີ ທີ່ຕິກຈະໃສ່. ຄາງໝຶກຫັ້ນເອົາໄວ້ໃສ່ຕຳຕ່ອນກັບຕຳທະເລ ສ່ວນໝຶກກອບນີ້ເອົາໄວ້ໃສ່ອັນ ເປັນຕຳເຂົ້າປຽກ ຕຳປະເພດເສັ້ນຫັ້ນນະ ຕຳໝີ່ຂາວ ຕຳໝີ່ໄວໆ ອີ່ຫຍັງຫັ້ນ ຫຼືວ່າຕຳໝຶກກອບຊີ້ເນາະ. ຄືເກົ່າທຸກຄົນ ແຕ່ລະມື້ບໍ່ມີຫຍັງ ຕຳແລ້ວແລງມາກະສັ່ງເຄື່ອງໃຫ້ເຂົາເຈົ້າມາສົ່ງເນາະ ສົ່ງແລ້ວກະກຽມເຄື່ອງໄວ້ຂາຍມື້ອື່ນຊີ້. ແຕ່ລະມື້ກະວົນວຽນຢູ່ແຕ່ແບບນີ້ເລີຍ. ບໍ່ສັ່ງຕອນແລງກະສັ່ງຕອນເຊົ້າໆ ສັ່ງເຄື່ອງນີ້ນະ ເພາະວ່າເຂົາເຈົ້າ ອັນ ຈະມີຄົນມາສົ່ງເດ້. ຄັນເຮົາໄປຊື້ຢູ່ຕະຫຼາດແລ້ວເຂົາເຈົ້າບໍ່ສົ່ງ ແລ້ວຊື້ ອັນນີ້ແມ່ນເຂົາເຈົ້າໄປຊື້ເຄື່ອງແບບວ່າ ຊື້ເຄື່ອງມາຂາຍໂດຍສະເພາະຫັ້ນນະ ຮັບສັ່ງເຄື່ອງມາຂາຍຫັ້ນນະ ກໍເລີຍວ່າສັ່ງນຳເຂົາເຈົ້າຈະໄດ້ລາຄາທີ່ຖືກກວ່າ. ປ້າ ມື້ນີ້ ອັນ ໄປຕະຫຼາດຕື່ນລາຄາໝາກເລັ່ນທຸກຄົນ ລາຄາມະເຂືອເທດຫັ້ນນະ ກິໂລໜຶ່ງ ອັນ 60 ພັນ ຈາກກິໂລລະ 20 ພັນ 25 ພັນ ຈົນຕົກໃຈ. ໂອ້ my god ໃຫ້ແຕ່ໝາກນາວແມ່ນປ້າຝາກໃຫ້ ລະຜັກ ອັນ ສ່ວນເປັນປະເພດຜັກເນາະ ໝາກຖົ່ວ ຖົ່ວຍາວນະ ຖົ່ວຝັກຍາວ ອັນ ອີ່ຫຍັງກໍຫອມເປຫັ້ນລະ ແມ່ນເອື້ອຍອູ້ເຂົາເຈົ້າເອົາມາໃຫ້ ລົດຄ່າໃຊ້ຈ່າຍໄປໜ້ອຍໜຶ່ງເຕີບເນາະ. ແຕ່ວ່າເປັນປະເພດ ອັນ ຜັກອັນນີ້ກໍບໍ່ໄດ້ແພງດອກຢູ່ຕະຫຼາດ ອັນຫອມເປດຽວນີ້ກໍຖືກລະ ແຕ່ກີ້ຫັ້ນແພງໆເດ້ ດຽວນີ້ຫັ້ນຖືກລະ. ອັນນີ້ກໍຊອຍປະມານນີ້ ແລ້ວກໍຊອຍຄາງໝຶກຕໍ່ ຊອຍແລ້ວກໍຈຶ່ງລ້າງເລີຍ. ຂ ຄັນວ່າເຮົາບໍ່ຊອຍໄວ້ ແລ້ວມື້ອື່ນມາເຮັດລະ ມັນອັນນັ້ນນະ ມັນບໍ່ທັນນະທຸກຄົນ. ບາງເທື່ອເຮົາເມື່ອຍໆຊີ້ ເຮົາກໍຢາກຕື່ນສວຍໆກໍມີ. ຢາກຕື່ນກໍ 10 ໂມງ ມື້ກໍ 9 ໂມງ 10 ໂມງ 11 ໂມງ ແລ້ວແຕ່ມື້ ແລ້ວແຕ່ມື້ເມື່ອຍເນາະ. ແລ້ວມາກຽມໄວ້ກາງຄືນເລີຍຊີ້ນະ. ເຮົາຕື່ນສວຍມາ ເຮົາກໍຍັງບໍ່ໄດ້ມາກຽມເຄື່ອງ ມີແຕ່ຕື່ນມາເປີດຮ້ານຊື່ໆເນາະ. ໂອ້ ທຸກຄົນ ຕົ້ມຕີນໄກ່ ໜ້າຈະເປື່ອຍແລ້ວເນາະນີ້ເນາະ. ມອດກ່ອນ ຈະລວກ ຈະຕົ້ມຕີນໄກ່ແບບຊີ້ນະ ໄວ້ໃຫ້ຫັ້ນນະ. ຕິກຈະບໍ່ໄດ້ເຮັດອັນດິບເນາະ ເພາະວ່າຊ່ວງມັນຈະເປື່ອຍແລ້ວມັນຊິດົນອີກຫັ້ນນະ ຄັນເຮົາເອົາມາຕົ້ມຕຳໃຫ້ລູກຄ້າ. ອັນນີ້ເປັນປີກກັບຕີນເດີ ປີກກັບຕີນໄກ່ ປີກໄກ່ກັບຕີນໄກ່. ຕິກຈະລວກແບບນີ້ ແລ້ວກະຈຶ່ງໄປອັນນອກນ້ຳເຢັນອີກລະ ໃຫ້ມັນເຢັນແລ້ວກະຈຶ່ງໃຫ້ໃສ່ອັນຖົງໄວ້ຫັ້ນນະ ແພັກໄວ້ຫັ້ນນະ. ນີ້ຈ້າ ປະມານໂລປາຍແລ້ວນີ້. ຕອນນີ້ກໍຊອຍເຄື່ອງແລ້ວລະທຸກຄົນ ແພັກເຄື່ອງແລ້ວຈ້ານີ້. ອັນນີ້ແມ່ນຕຳອັນປະເພດເສັ້ນ ຕິກເຮັດໄດ້ຈັກຖົງວະ 10 ຖົງ 10 ເນາະ ເຮັດມື້ຕໍ່ມື້ນະ. ອັນນີ້ແມ່ນອັນຕຳຕ່ອນໄດ້ສອງ ສີ່ ຫົກ ຫົກຖົງ ເປັນ 16 ຄົກທັງໝົດນີ້ເນາະ. ເປັນປະເພດຕຳເສັ້ນ ແລ້ວກໍຕຳອັນຕຳຕ່ອນຫັ້ນນະ. ຕິກຈະເຮັດ ຈະແພັກໄວ້ແຕ່ຕຳທີ່ລູກຄ້າມັກສັ່ງເນາະ. ເປັນປະເພດທະເລອີ່ຫຍັງນີ້ນະ ແມ່ນອັນເຂົ້າມື້ອື່ນ ເຂົ້າມື້ອື່ນນີ້ກຸ້ງເນາະ ເປັນກຸ້ງເປັນປູອີ່ຫຍັງນະ ກໍເລີຍບໍ່ໄດ້ແພັກ. ທີ່ເຄີຍແພັກລະ ແບບວ່າເຮົາບໍ່ໄດ້ເອົາໃສ່ອັນຟຣິດ ມັນບໍ່ມີຕູ້ແຊ່ແຂງຫັ້ນນະ ມັນກໍເລີຍວ່າ ມັນເປັນເລະໆນະ ມັນບໍ່ຄັກຫັ້ນນະ ມັນບໍ່ສົດ ມັນບໍ່ ຈັ່ງໃດວະ ມັນບໍ່ສົດແລ້ວຫັ້ນນະ ມັນຈະເປື່ອຍເນາະ. ເພາະວ່າຕິກແພັກແລ້ວຕິກຊິເອົາໄວ້ຕູ້ແຊ່ຢູ່ໄວ້ກ່ອນ. ອັນນີ້ເປັນປະເພດອັນຜັກ ໝາກເລັ່ນ ໝາກນາວ ອອກຕະຫຼາດມື້ຫົວແລງນີ້. ເປັນອັນແພັກນີ້ຕິກຈະໃສ່ໄວ້ນີ້ ແລ້ວເປັນປະເພດທະເລ ແລ້ວແມ່ນເອົາໄວ້ອັນຊ່ອງຟຣິດຕູ້ເຢັນພຸ້ນ. ຈະບໍ່ໄດ້ເຮັດເປັນຖົງແບບນີ້ ອັນຄັນເປັນອັນທະເລຫັ້ນນະ ເພາະວ່າເຄີຍເຮັດແລ້ວມັນບໍ່ໂອເຄນະ ກໍເລີຍບໍ່ໄດ້ແພັກໄວ້ ເພາະວ່າຖ້າມື້ໃດໄດ້ເງິນຊື້ຕູ້ແຊ່ແຂງກ່ອນ ແລ້ວຈຶ່ງຊິເຮັດເປັນແພັກໄວ້. ຕອນນີ້ລູກຄ້າກຳລັງຊິອອກແລ້ວ. ພວກໝູ່ນ້ອງສາວກຳລັງຊິອອກມາລະ ຫາກະເຊັກບິນໃຫ້ເຂົາເຈົ້າແລ້ວ. ປິດໄຟກ່ອນຈ້າ. ດຽວແພັກເຄື່ອງອີ່ຫຍັງແລ້ວນີ້ ຊິມ້ຽນໂຕະແລ້ວ ແລ້ວກະຊິອາບນ້ຳນອນແລ້ວທຸກຄົນ ເພາະວ່າຮ້ານນີ້ເຮົາກະມ້ຽນແລ້ວນະ ເຫຼືອແຕ່ປິດໄຟ ມ້ຽນໝໍ້ແດງ ເພາະວ່າເມື່ອກີ້ນີ້ອັນຕົ້ມຕີນໄກ່ເດ້. ສາວໆຊິອອກເມືອແລ້ວຈ້າ. ຕອນນີ້ເປັນເວລາ 12 ໂມງລະ ຍັງບໍ່ໄດ້ນອນ. ມ້ຽນອັນນີ້ແລ້ວລະກະອາບນ້ຳ ແຕ່ລະມື້ຫັ້ນນະ ມ້ຽນເຄື່ອງຫຍັງ ອາບນ້ຳຫຍັງແລ້ວກະ ສ່ວນເຮົາຊິຫຼັບອີກທຸກຄົນເອີຍ ເປັນ 1 ໂມງ 2 ໂມງພຸ້ນນະ ທີ່ຄ່ອຍໄດ້ນອນນະ ແຕ່ລະມື້. ເບິ່ງ ຖ້ວຍນີ້ວ່າຊິລ້າງກໍຄືຊິບໍ່ທັນລະ ມັນເດິກລະ ເປັນມື້ອື່ນພຸ້ນແຫຼະຈຶ່ງຊິໄດ້ລ້າງ. ອອກມາລະ ດຽວມ້ຽນອັນນີ້ກ່ອນທຸກຄົນ ເດິກແຮງລະ. ມ້ຽນອັນນີ້ແລ້ວຢ້ານໂຕໝາມັນກິນດອກ. ມ້ຽນນີ້ແລ້ວຊິມ້ຽນໂຕະ ມ້ຽນຫຍັງລະກໍຊິອາບນ້ຳນອນຈ້າ. ສຳລັບຄລິບວິດີໂອນີ້ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລ ຫຼືວ່າຄອມເມັນຫຼິ້ນນຳຕິກແດ່ເດີທຸກຄົນ. ບາງທີຄອມເມັນກໍບໍ່ທັນໄດ້ຕອບເນາະ ເພາະວ່າຕື່ນມາກໍມີແຕ່ກຽມເຄື່ອງຕຳອີ່ຫຍັງ ເຮັດວຽກນີ້ໄປເນາະ. ແຕ່ວ່າຄັນວ່າຕິກທັນ ຕິກກະຊິພະຍາຍາມຕອບຄອມເມັນທຸກຄົນເດີ. ໄປກ່ອນ ບາຍບາຍ.